ສະບາຍດີຊາວອາຄາທຸກຄົນ, ພໍ່ແມ່ພີ່ນ້ອງ ແລະ ຊາວລາວທີ່ຢູ່ພາຍໃນ ແລະ ຕ່າງປະເທດ, ອາຄາທີ່ຢູ່ພາຍໃນ ແລະ ຕ່າງປະເທດ. ມື້ນີ້ຂ້າພະເຈົ້າຊິມາບັນຍາຍເລື່ອງກ່ຽວກັບຕົ້ນກຳເນີດ ແລະ ວິຖີຊີວິດຂອງຊົນເຜົ່າອາຄາ ແລະ ສະຖານທີ່ທີ່ສັກສິດ. ສະນັ້ນ ອາຄາລ້ວນແລ້ວແຕ່ເປັນຊົນເຜົ່າອາຄາ, ຫຼາຍໆຄົນຮູ້ ແລະ ຫຼາຍໆຄົນທີ່ບໍ່ຮູ້, ໜ້ອຍຄົນທີ່ສຸດທີ່ຈະຮູ້ທາດແທ້ຂອງຊົນເຜົ່າອາຄາ ວ່າອາຄາມີວັດທະນະທຳ, ຮີດຄອງປະເພນີ, ວິຖີຊີວິດ, ການດຳລົງຊີວິດເປັນແນວໃດ, ການແຕ່ງກາຍເປັນແນວໃດ. ສະນັ້ນ ຂ້າພະເຈົ້າຊິພາທ່ານຜູ້ຊົມ ຫຼືວ່າທ່ານຜູ້ຮັບຟັງໄປຮູ້ຈັກກັນ ໂດຍຊົນເຜົ່າອາຄາມີຕົ້ນກຳເນີດມາແຕ່ໃສ, ວິຖີຊີວິດເປັນແນວໃດເນາະ. ສະນັ້ນ ຂໍອະນຸຍາດ ຂ້າພະເຈົ້າຊິບັນຍາຍຕົ້ນກຳເນີດຂອງມັນກ່ອນ. ຕົ້ນກຳເນີດຂອງຊົນເຜົ່າອາຄາມີຕົ້ນກຳເນີດມາຈາກປະເທດຈີນ, ມົນທົນກວຍຈົງ ແລະ ແມ່ນ້ຳໄທຫຸຍສຸຍ ແລ້ວມີຢູ່ພູເພຍທິເບດ ຫຼືວ່າຈີຕິເບດຫັ້ນນະ. ສະນັ້ນ ອາຄາເຮົາມີຕົ້ນກຳເນີດມາແຕ່ປະເທດຈີນ, ແຕ່ວ່າກະຈາຍທົ່ວພູມິພາກອາຊຽນ ນັ້ນກໍຄື ໄທ, ລາວ, ມຽນມາ, ຫວຽດນາມ ແລະ ຈີນອີກດ້ວຍ. ສະນັ້ນ ອາຄາຢູ່ໃນລາວເຮົາ, ເຮົາຊິເວົ້າແຕ່ອາຄາຢູ່ໃນລາວເຮົາ, ຢູ່ຕ່າງປະເທດອື່ນນີ້ໃຫ້ມາຫັ້ນມີແຍກວົງຕະກຸນຂອງມັນ. ແຕ່ວ່າເປັນຫຍັງອາຄາທຸກອາຄາເປັນອາຄາດຽວ? ເພາະວ່າອາຄານີ້ຕັ້ງຊື່ເອີ້ນພໍ່ລູກທຸກໆຄົນຕ້ອງແມ່ນລົງພະຍາສຸດທ້າຍຂອງພໍ່ເປັນພະຍາຂຶ້ນຕົ້ນຂອງລູກ. ນັ້ນກໍຄືໝາຍຄວາມວ່າ ດັກຄໍ ພໍ່ເປັນຊື່ດັກຄໍ ແລະ ລູກມັນຄໍຊາ ຄໍເຢີ. ສະນັ້ນ ໃນການໄລ່ສາຍຕະກຸນຂອງຊົນເຜົ່າອາຄາຈະງ່າຍທີ່ສຸດ ເພາະວ່າເຮົາຈະໄລ່ຕາມຊື່ຂອງພໍ່. ເວົ້າລວມແລ້ວອາຄາແມ່ນທຸກອາຄາເປັນອາຄາດຽວ. ສະນັ້ນ ອາຄາຢູ່ໃນລາວເຮົາກໍຄື ຢູ່ພາກເໜືອຂອງຈີນ, ຢູ່ພາກເໜືອຂອງລາວເຮົາຄື ຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ ແລະ ອຸດົມໄຊ ທີ່ກະຈາຍຢູ່ໃນທຸກເມືອງ ຫຼືວ່າບັນດາເມືອງຂອງສີ່ແຂວງພາກເໜືອເຮົານີ້. ສະນັ້ນ ອາຄານີ້ເປັນຊົນເຜົ່າໜຶ່ງທີ່ນອນຢູ່ໃນບົນຄະນະຍາດລັດຖະສາດຂອງ ສປປ ລາວເຮົາ ຫຼືວ່າເພິ່ນໄດ້ບັນຍັດໃນລັດຖະທຳມະນູນແຫ່ງ ສປປ ລາວ ວ່າ ອາຄາເປັນຊົນເຜົ່າໜຶ່ງທີ່ນອນຢູ່ໃນວົງຕະກຸນ ວົງຄະນະຍາດລັດຖະສາດ ແລະ ມີພາສາປາກເວົ້າເປັນເອກະລັກ, ແຕ່ເສຍດາຍບໍ່ມີພາສາຂຽນເປັນທີ່ຮອງຮັບ. ອາຄາເຮົາມີພາສາປາກເວົ້າເປັນເອກະລັກ, ມີວັດທະນະທຳ ຮີດຄອງປະເພນີອັນດີງາມຂອງຊົນເຜົ່າທີ່ເປັນເອກະລັກສະເພາະ, ມີທຳນຽມ, ມີຮີດ 12 ຄອງ 14 ເໝືອນກັບເຜົ່າອື່ນໆ, ແຕ່ໜ້ອຍຄົນທີ່ສຸດທີ່ຈະຮູ້ທາດແທ້ຂອງຊົນເຜົ່າອາຄາ ແລະ ຈະຮູ້ມຸມມອງຂອງຊົນເຜົ່າອາຄາວ່າອາຄາເປັນແນວໃດ. ແຕ່ຫຼາຍໆຄົນທີ່ຜູ້ບໍ່ຮູ້ກໍມີແຕ່ວ່າແບບນິນທາ ແບບວ່າອາຄານີ້ເປັນຄົນແນວນີ້ ເວົ້າພາສາບໍ່ໄດ້ ຮຽນບໍ່ເກັ່ງ ແລ້ວຜູ້ຍິງກໍບໍ່ມີຄຸນຄ່າໃນສັງຄົມ. ທີ່ຈິງມັນບໍ່ແມ່ນ, ອາຄາເຮົາກໍຍິງແລະຊາຍມີສິດສະເໝີພາບແລ້ວ ຊ່ວງນີ້ ປັດຈຸບັນນີ້ ເພາະວ່າພາກລັດເພິ່ນສົ່ງເສີມໃຫ້ສິດສະເໝີພາບຍິງຊາຍແລ້ວ. ແຕ່ເຮົາຈະມາເວົ້າບັດນີ້ ອາຄາຢູ່ໃນລາວເຮົານີ້ ນອນຢູ່ໃນກຸ່ມພາສາຈີນຕິເບດ, ແຕ່ຕົ້ນໆຂອງກຸ່ມຢູ່ໃນພາສາຈີນຕິເບດ ເປັນອາຄານຳເບີໜຶ່ງວ່າຊົນເຜົ່າອາຄາຢູ່ໃນລາວ. ຄືຂ້າພະເຈົ້າເປັນອາຄາຫຍັງເອີ ຫຼືວ່າເປັນອາຄາທີ່ນັບໄລ່ສາຍຕະກຸນມາແຕ່ບັນພະບຸລຸດຈົນເຖິງປັດຈຸບັນນີ້ກໍຍັງໄດ້, ເພາະວ່າເຮົາຈະນັບຕັ້ງແຕ່ ຊູມິໂອລົງມາ ມັນຈະຕົກຢູ່ໃນອາຄາຂ້າພະເຈົ້ານີ້. ສະນັ້ນອາຄານີ້ມີວັດທະນະທຳ, ມີເອກະລັກ, ມີຮີດ 12 ຄອງ 14 ເປັນໂດຍສະເພາະ, ນັບເປັນຕົ້ນກຳເນີດຂອງຊົນເຜົ່າອາຄາວ່າກຳເນີດມາແຕ່ໃສຫາໃສ. ແລ້ວບັດນີ້ເຮົາຊິມາເວົ້າເລື່ອງພາສາ ແລະ ພາສາເວົ້າ ແລະ ພາສາຂຽນ. ພາສາເວົ້າ ພາສາລາວ ພາສາອາຄາເຮົາ ເປັນພາສາໜຶ່ງທີ່ມີເອກະລັກສະເພາະເປັນຊົນເຜົ່າ ໂດຍບໍ່ໄດ້ຮຽບຮຽງ ຫຼືວ່າໂດຍບໍ່ໄດ້ກັອບປີ້ລອກແບບຈາກຊົນເຜົ່າອື່ນມາ. ຫຼືວ່າຊົນເຜົ່າລາວ ຫຼືວ່າລາວຢວນ ຫຼືວ່າໄຕດຳກະມຸ ບໍ່ໄດ້ລອກແບບ, ພຽງແຕ່ມີຊົນເຜົ່າເອກະລັກຂອງຕົນຕັ້ງແຕ່ບັນພະບຸລຸດ. ແລ້ວພາສາຂຽນນີ້ມີຕົ້ນກຳເນີດມາແນວນີ້. ເມື່ອກ່ອນນີ້ ສະໄໝເສິກສົງຄາມ ແລະ ຜູ້ໃຫຍ່ບ້ານ ຫຼືວ່ານາຍບ້ານ ຫຼືວ່າຜູ້ທີ່ສູງສຸດຢູ່ໃນແບບກະສັດສັງ ກະສັດອາຄາເຮົາ ແລະ ຫຼົບໜີອົບພະຍົບແຕ່ລະບ່ອນ ແຕ່ລະຈຸດ ແຕ່ລະທີ່ ເພື່ອວ່າຍ້າຍຊີວິດໃຫ້ໄປຕັ້ງຖິ່ນຖານບ້ານອື່ນ ເມືອງອື່ນ ເພາະວ່າຫຼົບຫຼີກຈາກສົງຄາມ ໄພອັນຕະລາຍຄຸກຄາມ. ເມື່ອຄົນອາຄາເຮົານີ້ຂຽນພາສາໃສ່ຢູ່ໃນໜັງງົວໜັງຄວາຍ ເພາະວ່າຕອນນັ້ນບໍ່ມີເຈ້ຍ. ບັດນີ້ນັ່ງຂຽນໃສ່ຢູ່ຫັ້ນແລ້ວ ບັດນີ້ອົບພະຍົບໄປ ຄົງເຄື່ອງຂອງ ຫຼືວ່າເຄື່ອງຂອງທີ່ຈຳເປັນກໍອອກໄປບໍ່ໄດ້ ເພາະວ່າຫຼົບຫຼີກສົງຄາມເດ້. ຈຳເປັນມີອຸບາຍຂຶ້ນມາວ່າ ເຮົາເປໄປແນວນີ້ບໍ່ລອດຫຼອກ ໃຫ້ລູກຫຼານເຮົາຈື່ຈຳຢູ່ໃນສະໝອງເອົາ ຢູ່ໃນຈິດໃຈເອົາວ່າ ອາຄາເຮົາກໍມີພາສາຂຽນຄືກັນ. ກໍເລີຍເຂົາເຜົາໜັງຫັ້ນກິນ ເລີຍບໍ່ມີພາສາຈົນເຖິງທຸກວັນນີ້. ນີ້ເປັນຕົ້ນກຳເນີດວ່າບໍ່ມີພາສາຍ້ອນແນວນີ້ ຕາມພໍ່ເຖົ້າຜູ້ແກ່ ປູ່ທວດເຂົາເລົ່າມາແນວນີ້. ບໍ່ແມ່ນຂ້າພະເຈົ້າຄິດເອງເດ້ ແຕ່ວ່າໄດ້ຍິນຈາກພໍ່ເຖົ້າ ພໍ່ປູ່ ພໍ່ຍ່າ ຜູ້ທີ່ອາວຸໂສ ຜູ້ທີ່ຮູ້ກ່ຽວກັບຊົນເຜົ່ານີ້ ເຂົາເວົ້າມາ. ແຕ່ພາສາເວົ້າສ່ວນນີ້ກໍຍັງຮັກສາມູນເຊື້ອມາ. ຍົກຕົວຢ່າງຄື ກິນເຂົ້າຄື ຫໍຈາ ກິນນ້ຳ ອີຈຸດໍ ໄປໃສກໍ ອາກີເລ. ແນວນີ້ເປັນວັດທະນະທຳຂອງຊົນເຜົ່າອາຄາ ເປັນພາສາ. ບັດນີ້ເຮົາຊິມາເວົ້າເລື່ອງກ່ຽວກັບ ເຮົາເລື່ອງຕົ້ນກຳເນີດໄປ ພາສາໄປແລ້ວເນາະ. ວັດທະນະທຳ ບັດນີ້ ຮີດ 12 ຄອງ 14 ຂອງຊົນເຜົ່າອາຄາ. ວັດທະນະທຳຂອງຊົນເຜົ່າອາຄາກໍ ເຜົ່າອາຄາກໍເປັນເຜົ່າໜຶ່ງທີ່ມີວັດທະນະທຳເອກະລັກສະເພາະຂອງມັນ. ຍົກຕົວຢ່າງຄື ເຮັດບຸນກິນຈຽງ ທຸກໆປີໃໝ່ ແລ້ວກໍປີໃໝ່ແມ່ນເດືອນ 12 ຫາເດືອນ 1 ແລ້ວຕໍ່ໄປແມ່ນເດືອນ 3 ຫາເດືອນ 4 ອັນນີ້ແມ່ນໄປສັກເຂົ້າໄຮ່. ກ່ອນຈະໄປສັກເຂົ້າໄຮ່ກໍຈະກິນເທື່ອໜຶ່ງ ແລ້ວປະມານເດືອນ 10 ຫາ 11 ໃກ້ໆຊິຮອດແລ້ວ ໂຕນີ້ແມ່ນ ເຢຄຸຄາຍາຕູ ເພື່ອຈະໄປເກັບກ່ຽວເຂົ້າ ເອົາເຂົ້ານ້ຳ ໝາກແຕງ ໝາກອຶ ຫຼືວ່າຜົນຜະລິດຜົນທີ່ມາໄດ້ຫັ້ນໄປຖວາຍໃຫ້ພໍ່ປູ່ທີ່ລ່ວງລັບໄປຫັ້ນກິນ ໃຫ້ແບບໃຫ້ຢູ່ພໍ່ເຖົ້າແມ່ເຖົ້າທີ່ເຮົາລ່ວງລັບໄປໃຫ້ເຂົາກິນກ່ອນ ແລ້ວເຮົາຈະໄປກ່ຽວເຂົ້າແລ້ວມາກິນໄດ້. ນີ້ເປັນຮີດຄອງປະເພນີທີ່ເຮົາເຊື່ອຖືກັນມາຈົນຂາດບໍ່ໄດ້ ຕ້ອງໄດ້ເຮັດ. ອັນນີ້ເປັນວັດທະນະທຳໜຶ່ງ ເປັນຮີດຄອງປະເພນີໜຶ່ງທີ່ປະຕິບັດກັນມາຕັ້ງແຕ່ບັນພະບຸລຸດຈົນເຖິງປັດຈຸບັນ. ແລ້ວບັດນີ້ເຮົາຊິມາເວົ້າວິຖີຊີວິດ ການດຳລົງຊີວິດຂອງຊົນເຜົ່າອາຄາ. ອາຄາມັກຈະຕັ້ງຖິ່ນຖານຢູ່ເຂດບົນດອຍ ຫຼືວ່າຢູ່ເຂດພູດອຍ ເວົ້າງ່າຍໆຊະ ໂດຍໄດ້ຮັບແສງແດດຈາກພູມິພາກ ແບບໄດ້ພູມິປະເທດຫັ້ນອຳນວຍຄວາມສະດວກ ເຊັ່ນ ມີບ່ອນທຳມາຫາກິນ ແລະ ມີບ່ອນຜະລິດເຄື່ອງປ່າຂອງດົງຕ່າງໆທີ່ຈຳເປັນມາໃຊ້ ແລ້ວມີບ່ອນນ້ຳສະດວກສະບາຍ. ຄົນອາຄາເຮົາສ່ວນຫຼາຍມັນຈະຕັ້ງຖິ່ນຖານຢູ່ເຂດພູດອຍ ແລ້ວລ້ອມແມ່ນ້ຳແບບນີ້. ແລະ ການດຳລົງຊີວິດຂອງຊົນເຜົ່າກໍມີແຕ່ວ່າຂຶ້ນກັບທຳມະຊາດໂດຍຕົງ, ແຕ່ດຽວນີ້ກໍຫັນມັນປ່ຽນເປັນທຳມະຊາດສູ່ອຸດສາຫະກຳແລ້ວ. ການຜະລິດກໍຖາກປ່າເຮັດໄຮ່ ເຮັດສວນ ປູກຜັກ ປູກໝີ່ ປູກເຂົ້າກິນ. ອັນນີ້ແມ່ນວິຖີຊີວິດທີ່ດຳລົງຊີວິດຢູ່ໃນຊົນເຜົ່າອາຄາ ເວົ້າລວມ ເວົ້າສະເພາະອາຄາເດີ ມັນບໍ່ໄດ້ໂຈມຕີ. ອັນນີ້ມາບັນຍາຍເລື່ອງອາຄາໃຫ້ຮູ້ຊື່. ແລ້ວໝູ່ບ້ານທີ່ເຮົາຊິຕັ້ງບັດນີ້ ຢູ່ໃນໝູ່ບ້ານຂອງອາຄາ ທຸກໆໝູ່ບ້ານຕ້ອງມີປະຕູໂຂງ ຫຼືວ່າປະຕູຜີເຂົ້າບ້ານ. ໂຕນີ້ສຳຄັນ ສັນຍະລັກເຖິງຄວາມຢູ່ເຢັນເປັນສຸກຢູ່ໃນພາຍໃນບ້ານ ໂດຍປ້ອງກັນສິ່ງຊົ່ວຮ້າຍຈາກພາຍນອກ. ແລ້ວມັນມີໂອນສານຢູ່ເທິງຫົວບ້ານ. ໂຕນີ້ກໍເປັນບົ່ງບອກເຖິງເອກະລັກຂອງຊົນເຜົ່າອາຄານັ້ນ. ບ່ອນໃດມີແນວນີ້ແມ່ນຮູ້ຢູ່ວ່າເປັນຊົນເຜົ່າອາຄາ. ມາເວົ້າເລື່ອງປະຕູບ້ານເນາະ ປະຕູບ້ານ ຫຼື ປະຕູຜີ ຫຼາຍໆຄົນຈະເອີ້ນແນວນັ້ນ. ແຕ່ວ່າຈະໃຫ້ຄຳເຫັນແນວນີ້ ພາສາອາຄາເດີມໆຄື ລໍຂໍ ລໍແປວ່າປົກປ້ອງ ຫຼືວ່າປ້ອງກັນ ຂໍແປວ່າເຂດບໍລິເວນ ຫຼືວ່າຂົງເຂດພື້ນທີ່ນັ້ນ. ສະນັ້ນ ລໍຂໍ ໝາຍຄວາມວ່າເຂດປົກປ້ອງປ້ອງກັນສິ່ງຊົ່ວຮ້າຍບໍ່ໃຫ້ເຂົ້າໄປ ຄືຜີປ່າ ຜີສິງ ຜີປອບ ຜີຊື່ຫຍັງຕ່າງໆ ບໍ່ໃຫ້ເຂົ້າໄປໃນນັ້ນ. ແລ້ວພາຍໃນລໍຂໍຫັ້ນ ພາຍໃນປະຕູບ້ານຫັ້ນ ມີການປະກອບ ປະດັບດ້ວຍລະເບີດບໍ ລູກປືນບໍ ມີດດາບ ຫຼືວ່າສິ່ງອື່ນ ເພື່ອວ່າສະແດງເຖິງວ່າຜີສິງ ຜີບ້າ ຜີປ່າ ຜີສິ່ງຊົ່ວຮ້າຍຫັ້ນເຂົ້າມາບໍ່ໄດ້ ເພື່ອພວກມີການປ້ອງກັນເດ້. ຈາກນີ້ ແຕ່ມັນມີຕົ້ນກຳເນີດມານີ້ກໍຫຼາຍໆລາຍລະອຽດແລ້ວ ເຮົາຊິໄປເລົ່າເລື່ອງອັນສະຖານທີ່ທີ່ສຳຄັນ ຫຼືວ່າສະຖານທີ່ທີ່ສັກສິດຂອງອັນນັ້ນ ຈະໄປເວົ້າແຈະແຍະວ່າລໍຂໍນີ້ເປັນຕົ້ນກຳເນີດມາແຕ່ໃສຫາໃສ ແລ້ວໂລຊີຊັງເດ ໃສຫາ ມີຕົ້ນກຳເນີດມາແນວໃດ ນັ້ນລາຍລະອຽດເຮົາຈະໄປເວົ້າຈຸດນັ້ນ. ແຕ່ເຮົາຈະມາເວົ້າຈຸດນີ້ກໍຄື ຈະເວົ້າໃຫ້ຮູ້ເຖິງການດຳລົງຊີວິດ ຕົ້ນກຳເນີດ ວິຖີຊີວິດ ຮີດຄອງປະເພນີ ແລະ ສະຖານທີ່ຕ່າງໆ ພາຍໃນໝູ່ບ້ານຫັ້ນ. ສະນັ້ນ ໃນເມື່ອເວົ້າໄປແລ້ວ ມີບ່ອນໃດຜິດພາດ ຂາດຕົກບົກຜ່ອງ ຫຼືວ່າເວົ້າບໍ່ມົວ ຫຼືວ່າມີການເຜີຍແຜ່ບໍ່ເໝາະສົມ ກໍຂໍໂທດມາພາຍໃນທີ່ນີ້ດ້ວຍ. ແລ້ວຂ້າພະເຈົ້າກໍບໍ່ແມ່ນວ່າຢາກເຮັດແນວນີ້ແນວນັ້ນດອກ ບໍ່ແມ່ນວ່າເກັ່ງ ບໍ່ແມ່ນວ່າຮູ້ ແຕ່ວ່າເພື່ອໃຫ້ສັງຄົມໂລກເຮົາຮັບຮູ້ວ່າອາຄາເຮົາກໍບໍ່ນ້ອຍໜ້າ ອາຄາເຮົາກໍເປັນຊົນເຜົ່າໜຶ່ງທີ່ເປັນເອກະລັກທີ່ນອນຢູ່ໃນວົງຄະນະຍາດແຫ່ງຊາດລາວເຮົາ ເພາະວ່າລັດຖະທຳມະນູນເພິ່ນບັນຍັດໄວ້ແລ້ວ ແລະ ໃນທ້າຍນີ້ກໍຂໍໃຫ້ຜູ້ຊົມ ຊົມດ້ວຍຍານວິຈາລະນະຍານ ບໍ່ແມ່ນວ່າເບິ່ງໄປແລ້ວໂຈມຕີວ່າແນວນີ້ແນວນັ້ນ ຫຼືວ່າສ້າງກະແສດັງ ບໍ່ແມ່ນ ແຕ່ເພື່ອຖ່າຍທອດໃຫ້ຄວາມຮູ້ໃຫ້ແກ່ຜູ້ທີ່ບໍ່ຮູ້. ອັນສິ່ງທີ່ຂ້ອຍເວົ້າໄປນັ້ນ ຈະມີຜົນປະໂຫຍດໃຫ້ແກ່ທ່ານ ບໍ່ຫຼາຍກໍໜ້ອຍ ບໍ່ໜ້ອຍກໍຫຼາຍ ທີ່ຈະໄດ້ຮັບຄວາມຮູ້ ຫຼືວ່າສາລະດີໆໄປຈາກຂ້າພະເຈົ້າ. ແຕ່ຂ້າພະເຈົ້າກໍຍິນດີທີ່ຈະເປີດເຜີຍ ທີ່ຈະເຜີຍແຜ່ວັດທະນະທຳ ຂໍ້ມູນ ວິຖີຊີວິດຕ່າງໆ ໃຫ້ສັງຄົມລາວຮັບຮູ້. ວັນນີ້ທ້າຍນີ້ຈະຂໍເຊີນຊວນນຳບັນດາທ່ານທີ່ເປັນຊົນເຜົ່າອາຄາ ຢາກໃຫ້ເຜົ່າອາຄານັກສຶກສາ ໂດຍສະເພາະ ເວົ້າລວມວ່າສະເພາະນັກຮຽນນັກສຶກສາທີ່ປັດຈຸບັນນີ້ ບໍ່ວ່າຈະຮຽນຢູ່ໃນມະຫາໄລແຫ່ງຊາດ ບໍ່ວ່າຈະຮຽນຢູ່ໃນຕ່າງປະເທດກໍຕາມ ຢາກໃຫ້ເຜີຍແຜ່ວັດທະນະທຳ ຮີດ 12 ຄອງ 14 ຄົນ ອາຄາເຮົາ ແລະ ໃຫ້ຮັກສາຍືນຍົງຄົງຕົວຕະຫຼອດໄປກັບອາຄາເຮົາຕະຫຼອດໄປ. ບັດນີ້ຈະຂໍເວົ້າເປັນພາສາອາຄາໜ້ອຍໜຶ່ງ. Hila kula na de, ke ye ma shi shi la shi mu tua shi da da ta khala. Ma go cho la ko mya bu a ko mya mu a ye ta chu ka bu la. Ma shi da nu ka shi lo do ko ga chi bi du gu do ma la. Ma ta ma ya kha ta le ye chue me ne lo bu ko ma la lo ma tho. De a ya chua ko a ta ma sa gu chi le ma de. Ni ka ma, ja sa bi do ma. ສະບາຍດີ.